ພີ່ນ້ອງ. ໜ່ວຍສຸກກໍສຸກແລ້ວເດ້ ເຫັນບໍ່? ສຸກໂຕນີ້ເຮົາບໍ່ໄດ້ຫໍ່ເນາະ ກໍຈະເປັນເມັດໆໆໆ ຈັ່ງຊີ້ເດ້ພີ່ນ້ອງ. ນີ້ ຫາກທີ່ຈິງເພິ່ນສຸກແລ້ວໃດ໋ ແຕ່ຄວາມໝາຍວ່າມັນມີພະຍາດບໍ ຫຼືວ່າແມງວັນທອງເຈາະຫັ້ນນະພີ່ນ້ອງ. ບໍ່ໄດ້ຫໍ່ ຫໍ່ບໍ່ທັນ ນີ້ກໍປະມານສອງສາມໜ່ວຍພີ່ນ້ອງ. ໄກກວ່ານັ້ນຂ້າພະເຈົ້າກໍຫໍ່ເບິດແລ້ວເດ້ ນີ້ ຫໍ່ເບິດແລ້ວ. ໝາກມ່ວງນ້ຳດອກໄມ້ພີ່ນ້ອງເອີຍ. ນີ້ ໂຕຫໍ່ບໍ່ທັນກໍຈະເປັນເມັດແບບນັ້ນລະພີ່ນ້ອງ. ເຕັມເບິດເລີຍ. ມາຫໍ່ໝາກມ່ວງນ້ຳດອກໄມ້ພີ່ນ້ອງ. ແມ່ນເບິດເລີຍນີ້ນະ ນີ້ເນາະ. ສອງຕົ້ນກໍໄດ້ຢູ່ໝ່ອງ 70 ໜ່ວຍເນາະພີ່ນ້ອງເນາະ. ໄດ້ໝ່ອງ 70 ໜ່ວຍ. ນີ້ ໂຕນັ້ນກໍເຕັມເລີຍ ສອງຕົ້ນນີ້ລະພີ່ນ້ອງ ໄດ້ໝ່ອງ 70 ໜ່ວຍ. ນີ້ ເຕັມເບິດເລີຍ ສອງຕົ້ນກໍໄດ້ 70 ໜ່ວຍເນາະ. ບໍ່ຫໍ່ກໍຈະເປັນພະຍາດພີ່ນ້ອງ ຄັນຫໍ່ແລ້ວກໍໂອເຄເນາະ. ນີ້ ໂຕຫໍ່ທັນກໍເປັນຈັ່ງຊີ້ ໂຕຫໍ່ບໍ່ທັນກໍຈະ ເຂົາເອີ້ນວ່າລູກໄມ້ສວຍນະພີ່ນ້ອງ ພາສາໄທ. ນີ້ ໄມ້ສວຍແບບໃດ? ໄມ້ສວຍມັນມີເມັດມີເມັນ. ໂຕນີ້ຖືວ່າສຸກລະ ສຸກຄາຕົ້ນເນາະພີ່ນ້ອງເນາະ. ນີ້ໜ່ວຍນັ້ນກັບນີ້ ໜ່ວຍນີ້ເດ ນີ້ ມັນໃຫຍ່ກ່ອນທີ່ວ່າຂ້າພະເຈົ້າຈະຊື້ອັນຖົງຫໍ່ມາເນາະພີ່ນ້ອງເນາະ ກໍເລີຍໄດ້ປ່ອຍເພິ່ນ. ແຕ່ລະປີກໍບໍ່ໄດ້ຫໍ່ດອກພີ່ນ້ອງ ກໍຈະເປັນສະໄຕນີ້ ກໍສຸກກໍເປັນກິນຄືກັນພີ່ນ້ອງເອີຍ. ແຕ່ວ່າກໍສະໄຕເພິ່ນກໍຈະເປັນເມັດເປັນເມັດ ຈະແບບວ່າບໍ່ກ້ຽງນະເດ. ນີ້ ອັນນີ້ກໍເລີ່ມເຫຼືອງແລ້ວພີ່ນ້ອງ ນີ້ ຢູ່ໃນຖົງກໍເລີ່ມເຫຼືອງແລ້ວ. ຖົງນີ້ເພິ່ນກໍຈະມີຮູໃນໂຕເນາະ ເຮົາບໍ່ຖ້າເຈາະເດ້ພີ່ນ້ອງ ມັນຈະມີຮູນະ ໃຫ້ນ້ຳອອກອັດຕະໂນມັດເນາະ. ນີ້ ຖົງນີ້ກໍຄັກແທ້ເດ້ພີ່ນ້ອງ. ຂ້າພະເຈົ້າຊື້ມາໄວ້ຫໍ່ໝາກໄມ້ເນາະ ຫໍ່ໝາກມ່ວງ ແລ້ວກໍໝາກສີດາພີ່ນ້ອງ. ນີ້ ປີນີ້ກໍເປັນຢູ່ 70 ຕັບໜຶ່ງກໍຈະມີ ສົບໜຶ່ງກໍຈະມີຢູ່ໝ່ອງ 60 ຖົງນີ້ລະພີ່ນ້ອງ. ແຕ່ວ່າຂ້າພະເຈົ້າ ບາງອັນກໍຕິດກັນຫຼາຍ ກໍສອງໜ່ວຍຕໍ່ຖົງ ປະຢັດຈ້ະ. ໂອ້ ງາມໆ ພີ່ນ້ອງເອີຍ ໝາກມ່ວງນ້ຳດອກໄມ້ ກິນກັບຫວານແຊບຈວດພີ່ນ້ອງເອີຍ. ສຸກແລ້ວຈ້ະ ສຸກຄາຕົ້ນເລີຍ.